ສະບາຍດີ ຢູ່ກັບຊ່ອງນ້ອງແພດສາວລາວ. ຄລິບນີ້ນ້ອງແພດຊິເດີນທາງກັບບ້ານລະເດີ ຫຼິ້ນກັບພີ່ສາວໄດ້ສອງຄືນ ນ້ອງແພດກະຊິກັບໄປປະເທດລາວໄປປູກຢາງເນາະ. ຕອນນີ້ເຮົາກະຊິເດີນທາງໄປໜອງຄາຍ ພີ່ສາວໄປສົ່ງໜອງຄາຍ ແລ້ວເຮົາກະຊິຕໍ່ລົດຕູ້ໄປບຶງການກັບນ້ອງໃໝ່. ໄປເດີນທາງກັນເລີຍ. ນ້ອງແພຮອດ ປກສ ແລ້ວ ດຽວເຮົາຊິໄປຊື້ຕົ໋ວລົດກັບບຶງການ. ມາຮອດແລ້ວ ນ້ອງແພກະຊື້ປີ້ລົດລະ 150 ບາດ ສອງຄົນ 300. 11 ໂມງເພິ່ນວ່າອອກໄປ ໄປບຶງການກະປະມານທ່ຽງພຸ້ນລະ ທ່ຽງກວ່າຮອດ. ແລ້ວນ້ອງແພກະຊິໄປເລາະຊື້ຂອງອີກຕອນບ່າຍຈັ່ງຂ້າມ. ຕອນນີ້ເຮົາກະຂຶ້ນລົດແລ້ວ ດຽວເຮົາຊິເດີນທາງໄປບຶງການ. ນ້ອງໃໝ່ ນ້ອງແພມາຮອດບຶງການແລ້ວ. ອັນນີ້ຊິເປັນນອກຄ່າ ແລ້ວກະກະເປົາ ຊິພານ້ອງໃໝ່ໄປຊື້ຂອງຢູ່ແມັກໂຄ ແລ້ວກະໄປຕະຫຼາດສົດ ແລ້ວກະອອກໄປດ່ານ. ບັດນີ້ນ້ອງໃໝ່ເພິ່ນບໍ່ໄດ້ກັບນຳເນາະ ເພິ່ນຢູ່ເຮັດວຽກຢູ່ບຶງການ. ນ້ອງແພກະໄປຄົນດຽວ ກັບຄົນດຽວ. ພີ່ຊາຍເພິ່ນກະກຳລັງຂຶ້ນມາຮອດລະ. ນີ້ເຮົາມານັ່ງຕໍ່ສາມລໍ້ແລ້ວ. ນີ້ຕົວເມືອງບຶງການ. ນ້ອງແພຢູ່ບຶງການມາ 8 ປີເດ້ ຕອນນັ້ນນ້ອງແພເຮັດງານບຶງການ. ພານ້ອງໃໝ່ຊິງ ນັ່ງລົດຕູ້ມາຮອດ ເຮົາກະມາຕໍ່ສາມລໍ້. ດຽວເຮົາໄປຊື້ຂອງຢູ່ແມັກໂຄກ່ອນ ແລ້ວເຮົາກະມາຊື້ຜົນລະໄມ້ ແລ້ວເຮົາກະກັບດ່ານ. ເອົາສອງຖົງ ເອົາສອງຖົງ ແລ້ວກະເຫັດເຂັມມັນສອງຖົງ ເອົາຖົງໃຫຍ່ຫັ້ນນະ. ໄມ່ ແຕ່ວ່າໄມ່ເອົາຖົງດຽວ ເອົາ ແລ້ວເອົາອັນນີ້ ເອົາມັນຈັ່ງກຸ້ມເຫິງ. ອັນນີ້ເອົາສອງຖົງ ແລ້ວເອົານີ້ຖົງໜຶ່ງ. ເຮົາມາພາກັນເລາະຊື້ຂອງໄປ. ເຮົາເລາະຊື້ຂອງກິນແລ້ວ ເຮົາຊິເລາະຊື້ຂອງໃຊ້ບັດນີ້. ໄປນ້ອງໃໝ່ ເອົານ້ຳມັນກ່ອນເດີ ເອົານ້ຳມັນກ່ອນ. ນີ້ ສ່ວນຫຼາຍນ້ອງແພຊິເປັນຄົນທີ່ເມືອຕອນໃດຊິຊື້ຂອງມາຕຸນໄວ້ໃຫ້ແມ່ເລີຍ. ເອົາເລີຍ ເອົາຖົງດຽວເອົາກະໄດ້. ດຽວນ້ອງໃໝ່ເມືອເພິ່ນກະ ຮະ ເອົາ ດຽວອອກໄປຊື້ອັນນັ້ນຢູ່ເດ້ຈ້ະ. ໄປເບິ່ງອັນນັ້ນ ເອົານ້ຳປາກັບປາແດກ ກາແຟພໍພ້ອມ. ອັນນີ້ເຮົາຊິມັກຊື້ໄວ້ ເອົາໄວ້ເມືອໄວ້ ເອົາເປັນກ່ອງສອງກ່ອງແຕ່ລະເທື່ອ. ອີ່ຫຍັງໝົດເຮົາກະຊື້ມາເຕີມໄວ້ ແຕ່ວ່າຢູ່ບ້ານກະຍັງຫຼາຍຢູ່. ຄົນລາວໃໝ່ເຂົາເຈົ້າວ່າໃຫ້ເຮົາ ຄົນລາວກິນເປັນໂລ 2 ໂລເຂົາເຈົ້າ. ນີ້ ນ້ອງແພຊິກິນຍີ່ຫໍ້ນີ້ເດ້ຕະຫຼອດ. ອັນນີ້ກະຊື້ສອງຖົງ ປາແດກເດ້ຊະ. ນ້ຳປາຢູ່ພຸ້ນ ດຽວຫາຊື້ປາແດກກັບນ້ຳປາ ເພາະວ່າສາມລໍ້ຖ້າເຮົາຢູ່. ຕອນນີ້ນ້ອງແພກະໄດ້ຂອງຄົບແລ້ວ ນ້ຳປາ ພວກຂອງໃຊ້ໃນຄົວເຮືອນ ແລ້ວກະຂອງກິນສົດເຮົາກະໄດ້ຄົບແລ້ວ. ດຽວນ້ອງແພຊິພາສາມລໍ້ໄປຊື້ຜົນລະໄມ້ ຊື້ຜົນລະໄມ້ແລ້ວກະໄປດ່ານເລີຍບັດນີ້. ພີ່ຊາຍເພິ່ນຂຶ້ນມາຮອດແລ້ວ. ນີ້ຂອງເຮົາກະໄດ້ລະ ໝົດ 3,000 ກວ່າບາດ. ດຽວນ້ອງແພໄປຫາສາມລໍ້ກ່ອນ ເພິ່ນຖ້າຢູ່ພຸ້ນ. ນ້ອງໃໝ່ເພິ່ນໄປຊື້ລົດນັດ ແລ້ວເຮົາກະໄປຊື້ຜົນລະໄມ້ອີກ ແລ້ວກະກັບ. ນ້ອງແພຊື້ຜົນລະໄມ້ມາແລ້ວ ໝົດພໍດີ ທຸລຽນກັບຜົນລະໄມ້ 670 ບາດ ແລ້ວກະຊື້ຂອງອີກ 3,000. ຄ່າລົດຄ່າເຮືອແຕ່ລະເທື່ອເປັນໝື່ນຈັ່ງຮອດບ້ານ. ອັນນີ້ນ້ອງແພກະເອົາຂອງມາແລ້ວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຢ່າງພຸ້ນຂອງນ້ອງແພ. ດຽວເຮົາກໍຖ້າຄົນກ່ອນນີ້ ເຂົາເຈົ້າກະອີກຈັກໜ້ອຍຄົນມາ ເຂົາເຈົ້າກໍຂ້າມໄປເນາະ. ພີ່ຊາຍເພິ່ນກໍຖ້າຢູ່ພຸ້ນ ຢູ່ຝັ່ງລາວພຸ້ນ. ນີ້ ອັນນີ້ເປັນຂອງນ້ອງແພໝົດເດ້ ຊື້ທັງທຸລຽນພ້ອມ ຊື້ໄປໃຫ້ຝາກນ້ອງກີຕາກັບໂດນັດ ແລ້ວກໍຜົນລະໄມ້ ແລ້ວກໍຂອງຢູ່ຂອງກິນຂອງໃຊ້ເນາະ. ເຂົາເຈົ້າຊິຂົນຂອງຢູ່ເທິງ ເຂົາເຈົ້າຊິຂົນຢູ່ຂ້າງເທິງ ແລ້ວກໍຂ້າງລ່າງເນາະ. ເຂົາເຈົ້າລຽນແຖວລົງມາເລີຍ ຊິຂົນຂອງ. ເພິ່ນເອົານຳ 100 ຂອງນ້ອງແພນີ້ ຈ້າງເຂົາເຈົ້າເອົາລົງ. ເຂົາເຈົ້າຂົນຂອງມາເຕັມລຳ ແລ້ວເຂົາເຈົ້າກຳລັງອອກເນາະ. ນ້ອງແພຖ້າເປັນຊົ່ວໂມງພຸ້ນນະ. ນີ້ ແລ້ວເຂົາເຈົ້າກໍອອກ ພີ່ຊາຍເພິ່ນກໍຖ້າຢູ່ພຸ້ນ ເພິ່ນມາຕັ້ງແຕ່ບ່າຍ 1 ໂມງພຸ້ນເນາະ. ເອົາຂຶ້ນໄປຮອດນີ້ຊື່ໆນີ້ນະ. ພີ່ຊາຍເພິ່ນເອົາລົງລົດ ເອົາລົດມາລົງ ລົງມາຖ້າແຕ່ດົນໆ ເພິ່ນວ່າ. ນີ້ ຄົນມາຮັບນ້ອງຮີຕາ. ໂອ້ ໄດ້ກິນໂດນັດພ້ອມ ແອນນາ. ຈ໊ະເອ ພີ່ຊາຍເພິ່ນຂຶ້ນມາຮັບ. ກິນເບິ່ງແຊບບໍ່? ແຊບບໍ່? ແຊບ. ນີ້ທຸລຽນພ້ອມ ທຸລຽນພ້ອມ. ມັນກໍໃຊ່ວ່າ ມັນກໍໃຊ່ອັນ ມັນກໍໃຊ່ແກະເບິ່ງ. ເອີ ມັນແກະນະເດ້ ນ້ອງຢາກກິນນຳເດ້ຫັ້ນ. ແຊບບໍ່? ແຊບເລີຍ. ເພິ່ນຊິມາກິນໂດນັດ ແລ້ວກໍທຸລຽນ. ດຽວນ້ອງແພໄປຈ້ຳບັດ ແລ້ວກໍຈັ່ງຂຶ້ນລົດ. ອ້າຍ ນີ້ ນ້ອງແອນນານອນແລ້ວ. ກີຕາກໍໄດ້ເປີດກະຈົກລົດຕັ້ງແຕ່ນີ້ລະ ຕັ້ງແຕ່ປາກຊັນມາຮອດເລີຍ ເມົາລົດ. ອີປູເດ້ ປູປ່າອຸ່ນ ປູໄປສວນປະນາ ໄປສວນ ປູໄປສວນກໍໃຊ່. ໄປສວນ ຄ່ຳຈຶ່ງມາ. ເຈັບ ເຈັບເລີຍ. ເຮົາມາຮອດບ້ານແລ້ວເດີພີ່ນ້ອງ. ນີ້ແກະທຸລຽນນ້ອງຮີຕາ ຕ່າງຄົນຕ່າງກິນທຸລຽນ. ຮອດບ້ານແລ້ວເດີພີ່ນ້ອງ ຝາກຕິດຕາມຊ່ອງຄຳແພງສາວລາວແດ່. ບາຍບາຍຕາ ບາຍບາຍ ບາຍບາຍເລັວ.